ດີ ມື້ນີ້ພົບກັບທີມງານອ້າຍນ້ອງຫ້ວຍແກ້ວ. ມື້ນີ້ທີມງານອ້າຍນ້ອງຫ້ວຍແກ້ວຈະພາໄປກິນເຂົ້າປ່າ ແລ້ວກະເບິ່ງບັນຍາກາດ. ມື້ນີ້ເຮັດເມນູ ມີເມນູຫຍັງແດ່ ແລ້ວກະກິນແນວໃດ ບັນຍາກາດເປັນແນວໃດ ແລ້ວກະໄປຕິດຕາມຮັບຊົມນຳກັນ. ເອົາ ເຊີນຕິດຕາມມາເລີຍ ລຸຍ. ຕອນນີ້ເຮົາກໍຮອດຈຸດທີ່ພັກແລ້ວເນາະ. ບັນຍາກາດກໍເປັນແນວນີ້ແຫຼະ ມີແຕ່ວ່າດຽວນີ້ຫຼັກທີ່ວ່າຊອກດັງໄຟກ່ອນ ຫາຟືນດັງໄຟ ເພື່ອເຮົາຈະເຮັດເມນູອາຫານ. ວ່າຈຸດນີ້ທີ່ວ່າເຮົາຈະເຮັດເປັນຈຸດທີ່ດັງໄຟ ເພື່ອຈະເຮັດເມນູເນາະ. ເຮັດເຕົາດັງໄຟບາດນີ້. ແມ່ນແຫຼະ. ເຮັດ ເຄຍສະຖານທີ່ຫຍັງນີ້ ເຄຍສະຖານທີ່ເຮັດເຕົາ ເຮັດອະນາໄມສະຖານທີ່ດັງໄຟ ເຮັດເມນູມື້ນີ້. ຊອກອີກກ້ອນໜຶ່ງ ເພື່ອເຮັດສາມກ້ອນ ເຮັດເປັນແຊກທີ່ເຮົາດັງໄຟ ເອົາໝໍ້ເອົາຫຍັງໃສ່. ຈານ ຈານ ຈານເຮັດຫຍັງນີ້? ກຳລັງດັງໄຟ ເພື່ອທີ່ຈະເຮັດເມນູໃນມື້ນີ້. ຕໍ່ໄປນີ້ມາເບິ່ງນຳກັນເນາະວ່າຊິຂົ້ວປາ ປີ້ງປາ ໃຫ້ຕິດຕາມເບິ່ງຕໍ່ໄປວ່າມັນຊິແຊບສ່ຳໃດ ໜ້າກິນສ່ຳໃດ. ດຽວນີ້ກຳລັງຊິໄປຕັດໄມ້ຮີບປີ້ງປາ ໄປນຳກັນເລີຍ. ເອົາເນາະ ອັນນີ້ແມ່ນໄມ້ຮີບປີ້ງປາເຂັງເນາະ. ຂໍເບິ່ງປາດີດູ. ປາເຂັງ. ວ້າວ ຕໍ່ໄປມາເບິ່ງທີມງານຂອງພວກເຮົາເນາະ ວ່າມີໃຜແດ່. ໃນໜ້າທີ່ ນີ້ຄືວິທີຈັບປູດ້ວຍມືຂວາ. ຈັບໃຫ້ມັນຈັບປາ ມັນງ່າຍນະ. ນີ້ຕຶກມັນມາແຕ່ 6 ໂມງ ສະຫົວນີ້ຮອດແລ້ວ. ອັນນີ້ເຂົາເອີ້ນປາຫຍັງ? ປາໝໍ້. ປາໝໍ້ ເຮົາໄປຮັກສາໃຜນີ້? ຮັກສາໃຜແລ້ວ? ເຂັງ ປາ ໝົດເລີຍນີ້ ໝົດເລີຍນີ້ ໃສ່ແລ້ວແລ້ວນີ້. ອັນຕົວຫຍິບ ຫຍິບບົນຫົວມັນເດ້ ສາຍຫຍິບອັນດຽວຮູ້ນີ້ແຫຼະ ຕົວຫຍິບຄູ່ໜຶ່ງ ຫຍິບບົນຫົວມັນນະ. ປານີ້ຕ້ອງຊິກິນຈົນລຳບາກ ໂອ້ ປາ ມັນນິດໜ້ອຍເລີຍ. ເອົາລະ ມື້ນີ້ເນາະ ພວກເຮົາຊິມາຕຳບັກຫຸ່ງ ກ່ອນອື່ນເນາະ ໃສ່ໝາກເຜັດ ໃສ່ລົງໄປ ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍ ໃສ່ລົງໄປ ໃສ່ລົງໄປ ຕໍ່ໄປເນາະ ຜັກກຽມ ສອງກີບ ໄອ້ ເປັນນົວ ໃສ່ເປັນນົວ ລຸ້ນນີ້ ອອຣິຈິນອລ ໃສ່ຜົງໜ້ອຍມາເອົາ ໃສ່ຫຼາຍນົວຫຼາຍ ໃສ່ໜ້ອຍນົວໜ້ອຍ ເອົາ ເຮົາມັກນົວຫຼາຍ ເຮົາໃສ່ສອງຖົງ ໃສ່ອີກ ຕໍ່ໄປ ນ້ຳຕານ ເຮົາບໍ່ມັກຫວານ ໃຫ້ໃສ່ໜ້ອຍໜຶ່ງ ຄົນມັກຫວານໃສ່ລະຫວານເດີ ໄປ ພໍແລ້ວ ພໍ ກອກ ມັນມະກອກ ຫຍິບມາ ເອົາ ໃສ່ມະກອກນີ້ ມະກອກລ້າງແລ້ວເດີ. ປິແກະກ່ອງ ເຮົາຊິບໍ່ໃສ່ຫຼາຍ ເພາະວ່າເຮົາມີປາແດກ ນີ້ພໍດີ ອັນນີ້ຂັ້ນຕອນຕຳບັດນີ້ນະ ຂັ້ນຕອນຕຳ ຕຳຄ່ອຍ ຄົກກະນ້ອຍ. ເອົາ ຂັ້ນຕອນຕໍ່ໄປ ໃສ່ປູ ປູໂຕເປັນໆເລີຍແຫຼະ ເກັບຈາກຫ້ວຍນີ້ແຫຼະ ທຳມະຊາດ ໃສ່ລົງໄປ ໃສ່ລົງໄປ ໂຕໜຶ່ງ ໂຕສອງ ຕຳ ຂັ້ນຕອນຕໍ່ໄປໃສ່ປາແດກ ມັກຫຼາຍໃສ່ຫຼາຍ ໃສ່ຫຼາຍ ນົວຫຼາຍ ແຊບຫຼາຍ ລູກເຂົ້າໄປ ໃສ່ອີກ ໂອ້ ເຕັມແລ້ວ ເອົາ ຕໍ່ໄປໃສ່ໝາກນາວນີ້ ໝາກນາວໃສ່ເລີຍ ອັນນີ້ກໍຮອດຂັ້ນຕອນສຸດທ້າຍແລ້ວເນາະນີ້ ໃສ່ໝາກຫຸ່ງລົງໄປ. ເອົາ ບັດນີ້ແລ້ວເນາະ ຂັ້ນຕອນຕໍ່ໄປ ລອງຊິມເບິ່ງວ່າລົດຊາດຊິເປັນແນວໃດເນາະ ມືນີ້ລ້າງເລີຍເດີ ເອົາມືເລີຍແບບຄົນລາວ. ເປັນແນວໃດລົດຊາດ? ນົວດີ ແຊບ. ຕໍ່ໄປເມນູຫຍັງຈານ? ອັນນີ້ທ້ອງນ້ຳໃສເຮັດເມນູອອລາມ ເຮັດອອລາມ. ມາແກະເບິ່ງກັນເລີຍວ່າໜ້າຕາອອລາມຢູ່ປ່າຂອງເຮົາຊິເປັນແນວໃດ. ນີ້ໃສ່ຫຍັງໄປກ່ອນຈານ? ຫຼັກກັບໝາກເຜັດ ເຜັດແຫ້ງ ສຳຄັນທີ່ສຸດ ເຜັດແຊບ. ເຕີມໝາກເຜັດລົງໄປ ໝາກເຜັດກະໃສ່ ໝາກເຜັດກະໃສ່ຫຼາຍ ບໍ່ໝາກເຜັດກະໃສ່ໜ້ອຍ. ໃສ່ຫຍັງນີ້? ສອງ ເກືອ. ເຕີມເກືອລົງໄປ. ຫຼັງຈາກໃສ່ໝາກເຜັດ ໃສ່ເຄື່ອງປຸງແລ້ວ ຕໍ່ໄປກໍແມ່ນໝາກປີ ຕໍ່ໄປແມ່ນໃສ່ສະຄານ ສະຄານເນາະ ບໍ່ແມ່ນຕົ້ນໄມ້. ຕາມດ້ວຍຫົວກະທຽມ ຫົວກະທຽມນີ້ເຜົາມາແລ້ວ ຕາມດ້ວຍ ໃສ່ໃຫ້ມັນຫອມ. ຕາມດ້ວຍຊີ້ນແຫ້ງ ຕໍ່ໄປກໍຖືວ່າຂັ້ນຕອນສຸດທ້າຍ ໃສ່ເຫັດ ແລະ ຫວາຍ. ຈາກນັ້ນຕາມດ້ວຍຫອມ ນີ້ຄືຫອມ ໃສ່ເປັນໃບທີ່ນີ້ເລີຍ. ເພື່ອອັນນັ້ນເລີຍ ອັນນີ້ນະ. ອັນນີ້ແມ່ນຫຍັງນີ້? ຊີ້ນໝູປ່າເນາະ. ເດີ ທ່ານຜູ້ຊົມ ເວລາວ່າງໆກໍມາທ່ຽວກັບອ້າຍນ້ອງອ້າຍແກ້ວເດີ. ນີ້ເມນູເຮົາລາມ. ແຊບຄັກ ຕຳບັກຫຸ່ງເມື່ອກີ້ນີ້ແຫຼະ. ແຊບນົວ ເອົາເປືອກນີ້ນະ. ຂໍຂອບໃຈສຳລັບທຸກທ່ານທີ່ຕິດຕາມຄລິບຂອງເຮົາຈົນຈົບເນາະ. ເຈີກັນໃນຄລິບຕໍ່ໄປ. ພວກເຮົາອ້າຍນ້ອງຫົວແກ້ວ. Yes.